ປະເພນີບ້ານເຮົາ ຖ້າວ່າຍາມເຂົາກິນງະກໍຂາດບໍ່ໄດ້ກໍຄື ນີ້ ແມ່ນ ອັນນີ້ແບ່ງ ແບ່ງ ເປັນປະເພນີບ້ານເຮົາ. ອັນນີ້ເຂົາຈະຕົ້ມເຫຼົ້າແບບໂບລານເລີຍ. ອັນນີ້ກໍຄືກັນລົມ ນີ້ ນ້ຳກໍຊິອອກມາຈັ່ງຊີ້ເລີຍທຸກຄົນ ນີ້. ສອງ ສາມ ອັນນີ້ຄືນ້ຳກິນເນາະ. ອໍ ຄິດວ່າເປັບຊີ. ໄປຕັກຢູ່ໃສ? ດະກໍ ອໍ ນ້ຳກໍ ນ້ຳກໍ. ເອົາ ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງເບິດສຸຂູສຸຄົນພີ່ນ້ອງ. ມື້ນີ້ໂບກໍໄດ້ເດີນທາງທີ່ໝູ່ບ້ານລຶກລັບທຸກຄົນ. ມື້ນີ້ໂບກໍຊິໄດ້ເດີນທາງໝູ່ບ້ານລອຍທຸກຄົນ ເພາະວ່າເປັນໝູ່ບ້ານທີ່ຄັ້ງແລກໃນຊີວິດທີ່ໝູ່ບ້ານບໍ່ວົງໄປທຸກຄົນ. ເປັນໝູ່ບ້ານທີ່ເຂົາເຈົ້າຍ້າຍຈາກບ້ານເກົ່ານະ ໄປຫາບ້ານໃໝ່ທຸກຄົນ. ໄປ ຈັ່ງໃດກໍຝາກໄປຕິດຕາມ ແລະ ຮັບຊົມນຳກັນ ວ່າຊິພໍ້ສາວຫຍັງທຸກຄົນຢູ່ໃນໝູ່ບ້ານນີ້. ຕອນນີ້ກໍເຂົ້າໃນໝູ່ບ້ານແລ້ວທຸກຄົນເອີຍ. ອັນນີ້ກໍຈະເປັນເຂົາເຈົ້າຕົ້ມແບບເຫຼົ້າໂບລານເລີຍ. ໂອ້ ທຸກຄົນເອີຍ ນີ້ ເບິ່ງນີ້ ເຂົາເຈົ້າຕົ້ມເຫຼົ້າແບບໂບລານເລີຍ. ອັນນີ້ກໍຄືກັນລົມ ນີ້ ນ້ຳກໍຊິອອກມາຈັ່ງຊີ້ເລີຍທຸກຄົນ ນີ້. ນີ້ ໂອ້ ມາເລີຍ ແຕ່ຢ່າຈີມໃຫ້ອະໄລ ຈີມກ່ອນ. ໂອ້ ເອົາເລີຍນີ້ ຂອງແທ້ເດ້ນີ້. ໃຈດີອີ່ຫຼີທຸກຄົນເອີຍ. ກິນງວນອັນນັ້ນເລີຍບໍ່? ກິນແບບນີ້ເລີຍບໍ່? ເອີ ໂອ້ ກິນໃນແກ້ວເລີຍ. ອັນນີ້ຄືລົມຕະ ອັນນັ້ນລົມ ບໍ່ແມ່ນລົມ ອັນນີ້ໃຫ້ຊິມເຫຼົ້າດ້ວຍນີ້ ເຫຼົ້າຕົ້ມເອງທຸກຄົນ. ໂອ້ ເອົາກ່ອນຈັກຈອກ ສົດໆເລີຍ ໄດ້ເລີຍ ຈາກໝໍ້ຕົ້ມ ໝໍ້ຕົ້ມເອງເລີຍນີ້. ເອີ ຫາຢູ່ໃສບໍ່ໄດ້ ມີແຕ່ຢູ່ເມືອງນອງ ຢູ່ເມືອງນອງເລີຍພີ່ນ້ອງເອີຍ. ອັນນີ້ຄືຈະເຮັດຫຍັງນ້ອງ? ຕຳເຂົ້າ ຕຳເຂົ້າ. ໂອ້ ເປັດເຈົ້າຫຼາຍເນາະ. ເອົ້າ ເຮຍມັນແລ້ວ. ອັນນີ້ຄືສາວຍິນທຸກຄົນ. ປ້າ ເປັດມັນຄືມາຫຼາຍແທ້. ເຂົ້າໃຜຈະຕຳ? ຮະ? ເຂົ້າເຈົ້າເອງ. ເຂົ້າອີ່ຫຍັງນີ້ ຄືວ່າໃຫຍ່ແທ້? ເຂົ້າໄຮ່ບໍ່? ອໍ ເຂົ້າໄຮ່ທຸກຄົນເດີ. ເຈົ້າບໍ່ມີໂຮງສີບໍ່? ບໍ່ມີ ບໍ່ມີ ກໍເລີຍຕຳເອົາເນາະ. ຕອນເຊົ້າຕອນແລງກໍຕຳເບິດ. ເອີ ສາວຍິນທຸກຄົນ ສາວຍິນກໍປະມານ 15 ປີບໍ່ ສາວຍິນ? 15 ປີ. 15 ປີທຸກຄົນເດີ. ກະມື້ນີ້ເປັນບັນຍາກາດຍາມແລງໆ ບັນຍາກາດຍາມແລງໆນີ້ ສາວໆກໍຈະໄດ້ຕຳເຂົ້າທຸກຄົນ. ຕຳເບິດມື້ບໍ່ ຫຼືວ່າຕຳແຕ່ຕອນແລງນີ້? ຕຳຕອນແລງ ຕຳຕອນແລງ. ຕຳຕອນແລງ ຕອນເຊົ້າກໍຕຳ. ດຸ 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 ທຸກຄົນເອີຍ ກໍເປັນວິຖີຊີວິດຂອງຊາວລາວ ຖ້າບໍ່ຕຳກໍບໍ່ໄດ້ກິນທຸກຄົນ. ນີ້ມາພໍ້ຜູ້ສາວເລີຍ. ສະບາຍດີເດີ. ສະບາຍດີຄົນງາມ. ໂອ້ ມີແຕ່ຄົນງາມໆເນາະ. ເປັນມາແຕ່ພີ້ແນ່. ອັນນີ້ເຂົ້າກ້ອງຄັ້ງແລກທຸກຄົນ. ເອີ ຂຶ້ນໄດ້ບໍ່? ຂຶ້ນໄດ້ບໍ່ສາວຕະຄື? ຂຶ້ນໄດ້. ຖ້າຂຶ້ນແລ້ວຊິເປັນເຂີຍທາງບ້ານລອຍເນາະ. ມື້ນີ້ບ່າວໄຊຢູ່ທີ່ບ້ານ ບ້ານຫຍັງບໍ່? ບ້ານລອຍ ບ້ານລອຍ ບ້ານລອຍ. ໂອ້ຍ ທຸກຄົນເດີ ມັນຄ່ອນຂ້າງຈະຍາກ. ອ້າວ ທຸກຄົນ ທາງໃດກໍຈະໄດ້ຂຶ້ນເຮືອນສາວເຂດນີ້ທຸກຄົນ. ສ່ວນຫຼາຍນະ ເຂົາເຈົ້າມັກຈະເອົາແບບຟືນ ເອົາຟືນມາກອງໄວ້ຢູ່ຕາລ່າງ ເອົາໄວ້ເພື່ອຈະດັງໄຟຍາມໜາວໆນີ້ແຫຼະທຸກຄົນເດີ. ຄືຈັ່ງຊີ້ ເຂົາກໍມາດັງໄຟ ມາຜິງໄຟ. ຄວັນກຸ້ມໆເລີຍພີ່ນ້ອງເອີຍ. ຊື່ອີ່ຫຍັງ? ອາແດດ ອາທິດ ແມ່ນ ອາທິດ ອາທິດ. ສະບາຍດີເດີ ຄົນງາມ. ມີສັນຍານຢູ່ນີ້ເນາະ ມີບໍ່? ມີ. ສາວອາທິດທຸກຄົນເອີຍ. ໂອ້ ມັນກໍຊິບໍ່ແຈ້ງປານໃດ. ອັນນີ້ເຮັດຫຍັງອັນນີ້ ຄືວ່າຄວັນໄຟຫຼາຍ? ອັນນີ້ລາວຊິຕົ້ມນ້ຳລວກກາແຟ. ຮະ? ລວກກາແຟ ແມ່ນບໍ່? ອໍ ເຈົ້າຄືມັກຊົງຂາດແທ້ເນາະ. ລາວໄປຫຼິ້ນບຸນເມືອງນອງ. ອໍ ແມ່ເຖົ້າກໍໃຈດີ. ບັນຊວນເດີແມ່ເຖົ້າເດີ. ເອີ ມາຫຍັງອັນນີ້? ໝູ ໝູ. ອໍ ມື້ນີ້ບ້ານເຈົ້າກໍເຈົ້າກິນງະ. ກິນງະ. ເອີ ອໍ ເປີດທາງຄົນລາວເຂົາຈະເອີ້ນ ເປີດປະຕູລາວໜ້ອຍແມ່ເນາະ. ເອົາ ຈັກຄົນຫຼານເຈົ້ານະ? ຫຼານ ຫຼານຈັກຄົນ? ອັນນີ້ກໍແມ່ນ. ອັນນີ້ ອັນນີ້ກໍແມ່ນ ຫຼານກູຊີລະ ຫຼານແມ່ນ. ອໍ ໂດຍ ໂດຍ ໂດຍ. ອັນນີ້ກໍຫຼານ ຫຼານໝົດ. ໂດຍ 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 ງາມເນາະ ຫຼານເຈົ້າເນາະ. ບ້ານສວນແມ່ເຖົ້າ ບ້ານສວນບໍ່? ບ້ານສວນ. ອໍ ມື້ນີ້ໄດ້ພໍຄືເກົ່າເນາະ. ຊຸດກ່ອນກໍຄືໄດ້ກິນໝາກຫຍັງ? ໝາກໂທ ໝາກໂທ. ເອົາ ທຸກຄົນເອີຍ ມື້ນີ້ໄດ້ພໍເຮືອນຊານບ້ານຊ່ອງອາຍະເພິ່ນ ເປັນບ້ານຫຍັງນີ້ອາຍະ? ບ້ານລອຍ ບ້ານລອຍນ້ຳ. ບ້ານລອຍນ້ຳເນາະ. ອໍ ບ້ານລອຍນ້ຳ. ທຸກຍາກນະອາຍະນີ້. ໂອ້ ລູກກໍເຈັບໄຂ້. ລູກສາວມີບໍ່ອາຍະ? ລູກສາວບໍ່ມີ. ມີແຕ່ຫຼານບໍ່? ມີແຕ່ຫຼານສາວ. ມີແຕ່ລູກຊາຍ. ລູກຊາຍ. ຫຼານ. ອັນນີ້ເດ້ຜູ້ສາວບໍ່ອາຍະ? ນີ້ບໍ່ຜູ້ສາວບໍ່? ອັນນີ້ນະຜູ້ສາວ. ຜູ້ສາວ. ອັນນີ້ກໍຫຼານອາຍະນີ້. ໂດຍ ໂດຍ ໂດຍ. ຄົນນີ້ ອະນຸຍາດກ່ອນເດີອາຍະເດີ ຫຼິ້ນລູກຫຼານອາຍະກ່ອນເດີ ໄດ້ບໍ່? ໄດ້ ເດີ ໄດ້. ໃສ່ຫຍັງ? ສະບາຍດີເດີ ສາວເດີບໍ່? ອໍ ສາວເດີ. ເຫັນກໍຄອມເມັນມາໄດ້ເດີ ສາວບາງຄົນສີມີແຕ່ຄົນງາມເດີຈ້າ. ບ້ານສະໄລ ບ້ານສະໄລ ບ້ານສະໄລນ້ຳ. ກຳລັງຊິ ກຳລັງ ສຸມໄຟເນາະ ແລ້ວກໍຊິແມ່ນປີ້ງທຸກຄົນ ຈີ່ເອົາໄດ້. ປ້າ ສາວທິບນ້ອຍ ຂ້ອຍເຫັນເຈົ້າແຕ່ງໂຕມື້ນີ້ງາມຢູ່ເດ້. ງາມຢູ່ເນາະ. ຊົງຊາດ ບ່າວບຸນຕາ. ອ້າຍນີ້ເດ້ ຊົງເຈົ້ານີ້ລາຄາເທົ່າໃດເນາະ? ຮະ? 180,000. 180,000. 180,000. ໂອ້ຍ ໃຫ້ໄປເລີຍ 190,000. ຕໍ່ເນາະ ຕໍ່ໄປເລີຍ. ຢູ່ບ້ານຄົນສີເຈົ້າບໍ່ໄດ້ເຫັນລາວຫວາ? ລາວມີຜູ້ບ່າວແລ້ວ. ອໍ ຈັ່ງຊັ້ນເນາະ. ແມ່ນບໍ່? ສາວອາທິດ ຈັກປີແລ້ວນ້ອງນະ? 12. ອາລົມດີ. ປ້າ ທຸກຄົນເອີຍ ມື້ນີ້ໄປຢ້ຽມໄປຢາມເຮືອນແມ່ເຖົ້າເພິ່ນ ເພິ່ນກະໃຈດີເນາະ. ໂອ້ ເຮັດຫຍັງນີ້ສາວຕະຄື? ເຮັດກິນ. ກິນ. ເຮັດກິນ. ອໍ ອັນນີ້ຄືຊີ້ນໝູເນາະ. ມື້ນີ້ແມ່ນມື້ສຸດທ້າຍກິນຫຍ້າເນາະ. ອັນນີ້ແມ່ໃຈ ຊິເຮັດຈັ່ງໃດ? ໂອ້ເນາະ. ເຮັດຈັ່ງໃດນີ້? ຊອຍເອົາ. ເປັນຫຍັງອັນນັ້ນແຊັດຫາເຈົ້າຄືບໍ່ໄດ້ ເຈົ້າຄືບໍ່ຕອບ? ນອນ. ເຫັນເຈົ້າອ່ານແລ້ວບໍ່ຕອບ. ຂ້ອຍເລີຍວ່າຜູ້ບ່າວຈັບໂທລະສັບເຈົ້າອີກມື້ນັ້ນ. ແມ່ນ ເຂົາວ່າຜົວເຈົ້າໄດ໋. ອີ່ຫຼີເນາະ. ແມ່ນ ຈະໄປເບິ່ງໃນແຊັດນະ ຈະເບິ່ງໃນແຊັດນະ. ຖາມວ່າເຈົ້າເປັນໃຜ? ຂ້ອຍເປັນຜົວລາວ. ຜົວລາວ ລາວວ່າ. ອ້າວ ຂ້ອຍກະຄືວ່າຂ້ອຍຖາມແບບຕົງໆນະ ຕອນໄປອາບນ້ຳເນາະ. ແມ່ນ ວ່າບໍ່ມີ ສຸດທ້າຍໂທຫາ ບັດຮັບຜູ້ຊາຍ ຜູ້ຊາຍຮັບຊ້ຳເດ້. ແມ່ນບໍ່ນ້ອງ? ບໍ່ມີເນາະ. ກິນຢູ່ໃສມື້ນະ? ເຮືອນໝູ່. ອໍ ກິນຢູ່ເຮືອນໝູ່ ສະແດງວ່າຜູ້ບ່າວເຈົ້າກໍຢູ່ເຮືອນໝູ່ ເຈົ້າເອົາໄວ້ເນາະ. ມາຢ້ຽມມາຢາມສາວເຂດນີ້. ໃຈດີເນາະ. ແມ່ນ ໃຈດີ. ແຕ່ອີ່ພໍ່ອີ່ແມ່ເພິ່ນກໍໃຈດີ. ລາວ ເປັນປະເພນີຕ້ອງມີໝູ ແລ້ວກະມີໄກ່ພ້ອມ. ຖ້າບໍ່ມີໝູບໍ່ມີໄກ່ກະຄືແບບບໍ່ໄດ້ເຮັດຮີດຫັ້ນນະ. ແຖວຊົນເຜົ່າເຮົາຕ້ອງໃສ່ເສື້ອຖືຜີ. ຕ້ອນຮັບທີມງານເຮົາ. ເສັ້ນທາງບ້ານເຈົ້າກໍຄັກເນາະ ເກືອບລົ້ມເລີຍ ບາດແລ້ວເລີຍ ບໍ່ເຫັນ. ສາວຕະເຄີ ຂ້ອຍຄິດວ່າສາວຕະຄື. ແມ່ນ ຕະເຄີ ຕະເຄີ. ອໍ ຄັນພາສາໄທກໍສັດລັກເທີ. ອໍ ອັນນີ້ກໍຈະເປັນບ່ອນວາງຂອງຢູ່ຂອງກິນເນາະ. ບ່ອນວາງກັບເຂົ້າ. ບ່ອນວາງກັບເຂົ້າ. ສະອາດ ໄດ້ເລີຍພີ່ນ້ອງເອີຍ ມີຂອງກິນ. ມື້ນີ້ກະມາພໍ້ນ້ອງ ໃຈດີອີ່ຫຼີ ອີ່ພໍ່ອີ່ແມ່ເພິ່ນກໍໃຈດີ. ເພິ່ນເຮັດກັບເຂົ້າ ຜິງໄຟນຳ ອາກາດໜາວໆ ໄດ້ທີ່ເລີຍ. ໄດ້ໃຈເນາະ. ແມ່ນ ເຮັດກັບເຂົ້ານຳ ຜິງໄຟນຳ. ຄືຊິແຊບ ຕົ້ມກັບໄກ່ເນາະ ຫວາຍນີ້ນະ ຕົ້ມໄກ່ເລີຍ ຕາໝ່າຍ ຕາໝ່າຍ ແມ່ນ ຕາເບີນຄືບໍ່ມີ ສາວອາເດີຈັກປີລະ ສາວອາເດີ? 14 14 ປີ ໂອ້ ໃສ່ກັບແຈ່ວເນາະ. ຜັກອັນນີ້ກໍຈະປູກເອງບໍ່? ຊື້ເອົາ ຊື້ເອົາ ບໍ່ໄດ້ປູກນະ. ປູກບໍ່ເປັນບໍ່? ຂີ້ຄ້ານ ຂີ້ຄ້ານ ໂອ້ ອາໄສຊື້ເອົາເນາະ ສະແດງວ່າເຈົ້າມີເງິນ. ເຂົາກິນຫຍັງມື້ວານນີ້ ໝູ່ບ້ານເຈົ້ານະ? ກິນຄວາຍ ຈັກໂຕ? ສອງໂຕ ສອງໂຕພຸ້ນ. ໂອ້ ພີ່ນ້ອງເອີຍ ກໍຄືບ້ານເຮົາກໍຈາຕະຣຽກ ຈາຕະຣຽກ ເພາະວ່າໃນໝູ່ບ້ານນີ້ ມື້ວານນີ້ເຂົາເຈົ້າເຮັດງະ ມີຄວາຍສອງໂຕເນາະ. ສາວຕາຄືເຮັດກິນເປັນພີ່ນ້ອງເອີຍ. ເບິ່ງແຈ່ວກໍເປັນຕາແຊບແລ້ວ ກິນແຕ່ແຈ່ວກໍກິນໄດ້ແລ້ວ. ບ້ານຂ້ອຍກໍບໍ່ໃຫ້ກິນໄດ້ຫວາຍເຜົາສາວ. ເປັນຈັ່ງໃດ? ອີ່ຫຼີ ອັນແນວກິນຫວາຍເຜົານີ້ກໍເຂົາເວົ້າວ່າຫາຜົວຍາກ. ຈຸດນີ້ກໍຈຸດທີ່ແຕ່ງຢູ່ຄົວກິນ ຫຼັງຈາກແຕ່ງສຳເລັດແລ້ວກໍຕ້ອງເອົາໄວ້ຈຸດນີ້ທຸກຄົນ ຈຸດທີ່ວາງຂອງກິນ. ຈະບໍ່ມີບ່ອນໂກບນະ ມາເບິ່ງນະ ບໍ່ມີຕົວຊິໂກບເລີຍ ມັນຈະມີແມງວັນຕອມ ອີ່ຫຍັງກັດ ກິນໄປເລີຍທຸກຄົນເດີ. ເອົາທຸກຄົນ ຕອນນີ້ສາວຕາເຄີກະຫຍໍ້ພາເຂົ້າໃຫ້ກິນທຸກຄົນ ອັນນີ້ກະຈະເປັນແບງ ແບງ ຂະໜົມມົກ ຂະໜົມມົກ ແມ່ນ ແບງກໍຄືເຂົ້າຕົ້ມພີ່ນ້ອງເອີຍ ກໍເປັນປະເພນີບ້ານເຮົາ ຖ້າວ່າຍາມເຂົາກິນງະກໍຂາດບໍ່ໄດ້ກໍຄື ນີ້ ແມ່ນ ອັນນີ້ແບງ ແບງ ເປັນປະເພນີບ້ານເຮົາ ພາສາມັງກອງວ່າແບງ ແມ່ນ ພາສາລາວກະເຂົ້າຕົ້ມ ຕົ້ມມົກເນາະ. ອັນນີ້ຕົ້ມໄກ່ທຸກຄົນ ນີ້ຊີ້ນໝູ ມາເດີ ມາເດີ ມາເດີ. ອ້າວ ທຸກຄົນ FC ທຸກຄົນມາກິນເຂົ້ານຳກັນເດີນີ້ ມາເຂດນີ້ສາວຫຼ້າໃຈດີ. ໜຶ່ງ ສອງ ສາມ ອັນນີ້ຄືນ້ຳກິນເນາະ ອໍ ຄິດວ່າເປັບຊີ ມິຣິນດາ ບໍ່ແມ່ນ ເຂົາເຈົ້າຈະໄປຕັກ ໄປຕັກຢູ່ໃສກໍບໍ່ຮູ້ທຸກຄົນເອີຍ. ໄປຕັກຢູ່ໃສສາວຕາເຄີ? ນ້ຳກໍ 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 ຮະ? ໄປຕັກຢູ່ໃສ? ໄປຕັກກໍ ຕະກໍ ອໍ ນ້ຳກໍ ນ້ຳກໍ ເອົ້າ ນ້ຳປະປາ ເຊີນ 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 ນ້ຳก๊ອກ ນ້ຳก๊ອກ ຕະກໍ ຕະກໍ ນີ້ ອີຫຍັງ ອີຫຍັງນະ ດອກແວນ ດອກແວນ ເອົາແມ ສາວຕາເຄີ ຄັນເຈົ້າບໍ່ກິນ ຂ້ອຍກໍບໍ່ກິນຄືກັນ. ນີ້ກິນຫວາຍທຸກຄົນ ຫວາຍທີ່ສາວຕາເຄີປູກ ໜ້າຈະ ຄັນບໍ່ປູກໄປຫາຕັດຢູ່ປ່າຢູ່ດົງໄປ ໄປຕັດຢູ່ພູເນາະ ຫຼາຍເນາະ ຈະໄປເອງບໍ່ນະ? ຂ້ອຍບໍ່ໄດ້ໄປ ຂ້ອຍຢູ່ເຮືອນ. ອໍ ເຈົ້າຢູ່ເຮືອນ ເຄີຍໄປ ມາ ຂົມ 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 ຫວານ ເຮີ້ຍ ອຸດສ່າສາວຕາເຄີຕັ້ງໃຈ ບາງຄົນເຈົ້າກິນຕິບເດີ ດຽວຂ້ອຍກິນຕິບເດີ. ໄດ້ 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 ເປັນແນວໃດ? ຈັກລະໝູ່ວາງແຜນຫຍັງກໍບໍ່ຮູ້ ເຮົາກິນໄປກ່ອນ ກິນນຳກັນ ກິນໄປກ່ອນເຮົາ. ແຊບ ອະລ່ອຍ ກິນໄດ້ນ້ອງ ກິນນຳກັນເດ້ ອາຍເຈົ້າ ຂ້ອຍບໍ່ກິນ ຈ້າເລີ. ແຈ່ວກໍແຊບໆເນາະ ແຈ່ວ ແຊບ. ໝູ່ເຈົ້າບໍ່ກິນນຳເນາະ ສາວອາທິດ ແລ້ວກໍສາວເດີ.